ເນັດໄອດອລສາວຈີນຖືກແກ້ງສະແກມເມີຕົວະໄປເຮັດວຽກຢູ່ກຳປູເຈຍ, ສຸດທ້າຍກາຍເປັນຄົນອະນາຖາ ນັ່ງຂໍທານຢູ່ສີຫານຸວິວ. ກາຍເປັນປະເດັນຮືຮາໃນອອນລາຍທັງໃນປະເທດຈີນ ແລະ ຕ່າງປະເທດ ຫຼັງຈາກມີການແຊພາບເນັດໄອດອລສາວຈີນຄົນໜຶ່ງ ຕົກຢູ່ໃນສະພາບອະນາຖາ ເລ່ລ່ອນຂໍທານຢູ່ຕາມຖະໜົນໃນເມືອງສີຫານຸວິວ ປະເທດກຳປູເຈຍ ຍ້ອນຖືກແກ້ງສະແກມເມີຕົວະໄປເຮັດວຽກ. ຕາມການລາຍງານຂອງສະຖານທູດຈີນປະຈຳກຳປູເຈຍໃນວັນທີ 4 ມັງກອນ 2026 ວ່າ ເຈົ້າໜ້າທີ່ໄດ້ພົບຕົວຍິງສາວດັ່ງກ່າວແລ້ວ, ຊື່ອູ້ ອາຍຸປະມານ 20 ກວ່າປີ, ເປັນຊາວແຂວງຟູຈຽນ ປະເທດຈີນ, ເຊິ່ງກ່ອນໜ້ານີ້ນາງເປັນເນັດໄອດອລທີ່ມີຊື່ສຽງໃນແພລດຟອມວິດີໂອສັ້ນຊື່ຢູມິ ເຊິ່ງມີຜູ້ຕິດຕາມກວ່າ 24,000 ຄົນ. ຂໍ້ມູນຈາກຄອບຄົວເປີດເຜີຍວ່າ ນາງອູ້ໄດ້ອອກຈາກບ້ານໄປເຮັດວຽກ ແລະ ຕົວະຄອບຄົວວ່າໄປເຮັດວຽກຢູ່ແຂວງຈຽງຊູ ປະເທດຈີນ, ແຕ່ຄວາມຈິງແລ້ວໄດ້ລັກເດີນທາງໄປປະເທດກຳປູເຈຍ ຕັ້ງແຕ່ເດືອນເມສາປີ 2025 ຜ່ານມາ. ໃນໄລຍະຜ່ານມາ, ຄອບຄົວໄດ້ໂອນເງິນໃຫ້ລວມແລ້ວຫຼາຍກວ່າ 80,000 ຢວນ, ປະມານ 240 ລ້ານກວ່າກີບ. ຕໍ່ມາໃນວັນທີ 26 ທັນວາ 2025 ໄດ້ຕິດຕໍ່ຫາພໍ່ເພື່ອຂໍເງິນປິ່ນປົວຂາທີ່ຫັກຈຳນວນ 2,200 ຢວນ ແລ້ວກໍຂາດການຕິດຕໍ່ ຈົນກະທົ່ງຍາດພີ່ນ້ອງໄດ້ໄປເຫັນຮູບຂອງລາວທີ່ຖືກແຊໃນໂຊຊຽວມີເດຍ ໃນສະພາບທີ່ຊຸດໂຊມຢ່າງໜັກ, ຂາບວມແດງຄືກັບກະດູກຫັກ ແລະ ນັ່ງຂໍທານຢູ່ໜ້າໂຮງແຮມແຫ່ງໜຶ່ງ ໂດຍໃນມືຖືແຜ່ນຟິມ CT ສະແກນໄວ້ຕາງໜ້າ. ດັ່ງນັ້ນ, ຍາດພີ່ນ້ອງຈຶ່ງຟ້າວແຈ້ງຕຳຫຼວດຈີນ ເພື່ອປະສານຫາສະຖານທູດຈີນໃນກຳປູເຈຍອອກຕິດຕາມຫາຕົວ. ຫຼ້າສຸດ, ວັນທີ 3 ມັງກອນ 2026 ເຈົ້າໜ້າທີ່ສະຖານທູດຈີນປະຈຳເມືອງສີຫານຸວິວ ໄດ້ພົບຕົວລາວຢູ່ໂຮງໝໍແຫ່ງໜຶ່ງ ໃນສະພາບຮ່າງກາຍອ່ອນເພຍຢ່າງໜັກ, ຈຶ່ງໄດ້ຍ້າຍໄປປິ່ນປົວຢູ່ໂຮງໝໍທີ່ມີອຸປະກອນຄົບຊຸດກວ່າເກົ່າ. ນາງອູ້ເລົ່າວ່າ ຕົນເອງຖືກຕົວະໃຫ້ມາເຮັດວຽກໄດ້ເງິນເດືອນສູງໃນກຳປູເຈຍ, ແຕ່ສຸດທ້າຍພັດຖືກທໍລະມານ ແລະ ຖິ້ມໃຫ້ເລ່ລ່ອນຕາມຖະໜົນ. ປັດຈຸບັນອາການຂອງລາວເລີ່ມດີຂຶ້ນແລ້ວ ແລະ ສະຖານທູດກຳລັງປະສານຫາຄອບຄົວເດີນທາງມາຮັບຕົວຄືນເມືອປະເທດຈີນ. ເຫດການນີ້ເປັນອຸທາຫອນເຕືອນສະຕິໃຫ້ແກ່ສັງຄົມກ່ຽວກັບການຖືກຕົວະໄປເຮັດວຽກ ທີ່ອ້າງວ່າຈະໃຫ້ເງິນເດືອນສູງໃນຕ່າງປະເທດ, ເຊິ່ງປັດຈຸບັນກາຍເປັນແຫຼ່ງຊຸມຊົນຂອງແກ້ງຄອລເຊັນເຕີ ແລະ ການພະນັນອອນລາຍ. ຫຼາຍຄົນທີ່ຫຼົງເຊື່ອມັກຈະຖືກຍຶດໜັງສືເດີນທາງ ຫຼື ພາສປອດ, ຖືກກັກຂັງທໍລະມານ ຫຼື ຖືກຖິ້ມໄວ້ໃຫ້ກາຍເປັນຄົນອະນາຖາ ຫາກເຮັດວຽກບໍ່ໄດ້ຕາມເປົ້າໝາຍ.